ເອົາ ກາບສະບາຍດີທ່ານຜູ້ຊົມ, ມື້ນີ້ບ່າວເສງເດີນທາງເອາະໜ້າແມດ ຊິເອາະໄປໄຖໄຮ່ໄຖນາເດີທ່ານຜູ້ຊົມເດີເນາະ. ເຮັດແນວເລີເນາະ ລູກຊາວໄຮ່ເຈີຍຊາວນາ ຄົນມັກເຮັດໄຮ່ເຮັດນາແຕ່ກຳເນີດເກີດມາເດ້ທ່ານຜູ້ຊົມເອີຍເນາະ. ພໍຟ້າຝົນຕົກແລ້ວອອກທົ່ງໄຮ່ໄປທົ່ງນາ ແລ້ວກະຊິມີລະດູນີ້ກະຊິໄດ້ຍິນແຕ່ສຽງລົດໄຖເດ້ ຄັນແຕ່ກີ້ກະຊິໄດ້ຍິນສຽງໄລ່ງົວໄລ່ຄວາຍ ຫຸ້ຍໆ ແລ້ວ. ປັດຈຸບັນກະໄດ້ຍິນແຕ່ສຽງຄວາຍເຫຼັກ ທຶ່ງໆໆໆ ຂີ່ເປັນຄວັນຂຶ້ນເທິງຟ້າພຸ້ນໃດ໋ທ່ານຜູ້ຊົມ. ສຽງຂີດແຕກກະຮ້ອງຕົກແດດຕົກແດດ ມາຮອດນີ້ກະ ໂອ້ຍ ເດັກນ້ອຍໆ ເພິ່ນກະເກັ່ງເລີຍນະ. ໂອ້ ບໍ່ພົ້ນ ພໍຈະພົ້ນແຕ່ລົດໄຖໜ້ອຍໜຶ່ງໄຖນາພຸ້ນ ໄຖກະເລັ່ງເອົາເລັ່ງເອົາ ຕາມພາສາເດັກນ້ອຍກະວ່າກັນເນາະ. ສ່ວນບ່າວເສງກະຍ່າງເບິ່ງເຂົາກະຊິຕົກຄັນ ຍ່າງຕໍ່ມາກະທາງນີ້ກະຫ້າວນຳແລ້ວ ມາຮອດລົດໄຖກະເກມ ຫ້າວແກ່ງຈັກລົດໄຖ ໂອ້ຍ ແກ່ງກະມີໄດ້ ປືດບາດເດວໝົດເທົ່ານັ້ນ. ເດັກມັນຍັງໄດ້ເນາະ ທີມງານເດັກນ້ອຍມື້ກີ້ນີ້ ແກ່ງຕິດຕຶ້ມ ເອົາລະ ຕິດຂະໝົກຂອບເຈ ເປັນ ແຕ່ຈິງກະເດັກນ້ອຍເຂົາເຄີຍເຮັດເນາະ ຄົນບໍ່ເກັ່ງກະເຄີຍເຮັດຄືກັນ ແຕ່ບໍ່ເກັ່ງຄືເຂົາ. ຕຶ້ມປັບ ທາງນີ້ກະປ່ຽນໃສ່ຊຸດລົງຕົມ ກຸບສັບກຸກກັກ ເຂົ້າເກເຂົ້າເລກ ເຂົາເວົ້າກັນໄປ ຕົບກຸກກັກ ປ່ອຍປວາບ ບາດນີ້ຫຼາຍ ຊິມາໄຖນາ ເຂົາກະບາງເຈົ້າກະດຳ ດຳ ເອົາໄປໄຖໄດ້ໄໝ? ເຫັນບໍ່ເຊັງ ຊິຫາກະຊິມາໄຖຫຸດ ກົມໄວ້ແບບນີ້ ເຮັດເລີຍເນາະ ນີ້ຄືເຂົ້າງາມເດ້ ນີ້ລະດູຍາມໜາວ ໂຊກັນໃຫ້ໜ້າເບິ່ງຈັກໜ້ອຍ ໂຊລີລາ ຫ່າງແຫ້ວເບິ່ງ ຮູ້ຈັກ ຊິແລ້ວຢູ່ບໍ່ມື້ນີ້? ກະ ໄຮ່ດຽວນີ້ກະເບິ່ງແລ້ວ ລົດໄຖນີ້ກະຊິໄວກວ່າໄຖນາແດ່ ໄຖຄວາຍແດ່ເດ້. ໂອ້ ພໍໄຖໄປສັກພັກ ເລັວໄປ ໂອ້ຍ ເດັກນ້ອຍຊິເລັ່ງ ລົດລົງ ລົດລົງ ພາກັນໄຖນາ ຄືເຮັດລົດ ຂຶ້ນແລ້ວ ຂຶ້ນແລ້ວ ຂຶ້ນຄັນກະປີນ ຕີນສີ່ພາເຂົາ ຢູ່ກະເທິງພາເດ້ໆຢູ່ແລ້ວ ໝົດທົ່ງພາກັນມາປ້ຳຂຶ້ນ. ເອົ້າ ເຮັດແນວໃດຊັ້ນ? ເດັກນ້ອຍເນາະ ຜູ້ໃດຊື້ເດັກນ້ອຍໄຖນາກະລະມັດລະວັງເດີທ່ານຜູ້ຊົມເດີ. ພໍໄຖໄປສັກພັກກະມີຝົນໂປຍປາຍລົງມາ ກະ ໂອ້ຍ ຄວາມສຸກຂອງຊາວນາສະຫວັນບ້ານນາເຮົາເນາະ ມັນກະມີຄວາມສົດຊື່ນລື່ນເລີງຂຶ້ນມາໄດ້ ຮ່ຳຝົນມາຮ່ຳ ສຽງຟັງສຽງຝົນຕົກແປັກປົກແປັກ ຂີ້ແອກກະຮ້ອງປະສານກັນໄປພ້ອມ. ໂອ້ນ ກະຈຳຄວາມໄດ້ ຄາວແຕ່ຍັງນ້ອຍນອນນາ ໂອ້ ກາງຄືນມາ ແມງຫິ້ງຫ້ອຍເອາະນຳ ເຮັດແອກຮ້ອງ ຕົກແດດ ຕົກແດດ ຕົກໆໆໆ ໄດ໋ ອັນນັ້ນຈິນຕະນາການໄປເອງດອກທ່ານຜູ້ຊົມເອີຍ. ພົບໄດ້ກະບ່າວເສັງກະໄຖນາໄປພ້ອມ ກະຖ່າຍຄລິບໄປເບິ່ງພ້ອມນີ້ເນາະ ກະຄືວ່າລະ ຄລິບກະອອກມາກະບໍ່ປະທີປະຈັກໃຈປານເລີຍເດີທ່ານຜູ້ຊົມເດີ ເພາະວ່າບ່າວເສັງກະອັນນີ້ໄດ້ຖ່າຍເອງໄປນຳເນາະ ເພາະວ່າຝົນກະຕົກ ຊ່ວງນີ້ກະຜົມກະບໍ່ຢູ່ ກະມາໄຖ ແຕ່ຫຼາຍຄົນກະຖາມມາວ່າ ໂອ້ ບ່າວເສັງກະເຮັດນາເຮັດໄດ໋ທ່ານຜູ້ຊົມໄດ໋. ບ່າວເສັງກະເປັນລູກຊາວນາແຕ່ນ້ອຍໆມາໄດ໋ ກະທ່ານໃດທີ່ວ່າເຄີຍຊົມເນາະ ເຄີຍຕິດຕາມບ່າວເສັງ ຕັ້ງແຕ່ບ່າວເສັງເປີດຊ່ອງມາກະຊິຮູ້ ທຸກປີບ່າວເສັງກະຊິເອົາລົງຊ່ອງ ບ່າວເສັງເຮັດນາເນາະ ແຕ່ເຮັດກະຄືວ່າແລ້ວບໍ່ເກັ່ງຄືເພິ່ນດອກ ແຕ່ວ່າຊີວິດຊາວນາໃຈມັນມັກພີ່ນ້ອງເອີຍ. ເຮັດເລີຍເນາະ ເກີດໄດ້ໃຫຍ່ມາກະຢູ່ໃນທົ່ງນານີ້ລະ. ອ້າວ ຂໍໄປສັກພັກໜຶ່ງກະຝົນກະຢຸດ ຈຶກຈັກກະມາຊົມວິວກາງທົ່ງນາທີ່ກວ້າງໃຫຍ່ໄພສານນີ້ມາ ໂອ້ ເນາະ ກະຄຶດຮອດຄາວອະດີດໄດ໋ພີ່ນ້ອງເອີຍ. ກະບ່າວເສັງກະເນາະ ເລື່ອງເລົ່າເລື່ອງມາເຮັດໄຮ່ໄຖນາໃຫ້ທ່ານຜູ້ຊົມທີ່ຈາກບ້ານຈະໄປໄກເນາະ ກະຄຶດຮອດເນາະ ໄປຊິຢູ່ຊິເລີ ຊິເລີກະ ບ່າວເສັງເຫັນຫຼາຍໆຄົນກະບໍ່ວິດບ້ານເຮົາຄືເກົ່າເນາະ. ຂໍຂອບອົກຂອບໃຈພີ່ນ້ອງ ແລ້ວຊິຖ່າຍໃຫ້ໃໝ່ເດີ.